ເຢັນສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ສະບາຍດີເນາະ, ຂ້າພະເຈົ້າຊື່ ວິລະພົນ ໂພທິສາລາດເນາະ, ຈະຂຶ້ນມານຳສະເໜີເລື່ອງຫຼັກການສຶກສາສາດຢູ່ໃນລາວເນາະ, ເຊິ່ງນຳສະເໜີເປັນກຸ່ມເນາະ. ໃນກຸ່ມຂອງຂ້າພະເຈົ້າກໍຈະປະກອບມີຈຳນວນສີ່ຄົນເນາະ, ຫາທັງຂ້າພະເຈົ້າ. ທີໜຶ່ງແມ່ນ ບົວໄລ ວັນທອງ, ທີສອງແມ່ນ ນິນລະ ຂັນທີ, ຜູ້ທີສາມແມ່ນ ສຸກດາວັນ, ທີສີ່ແມ່ນ ບຸນທະພາ ອາສອນເນາະ. ມາເລີ່ມເຂົ້າຫຼັກການສຶກສາໃນລາວເນາະ, ເຊິ່ງສິ່ງທີ່ຈະມານຳສະເໜີໃນມື້ນີ້ເນາະ ກໍຈະປະກອບມີຢູ່ສາມໂລແມງໃຫຍ່ໆເນາະ, ກໍຄືອັນທີໜຶ່ງແມ່ນນິຍາມຫຼັກການສຶກສາ, ແລ້ວກະອັນທີສອງແມ່ນຫຼັກການສຶກສາສາດຢູ່ໃນລາວ, ອັນທີສາມແມ່ນລະບົບການສຶກສາ ແລະ ວິຊາຊີບຢູ່ໃນລາວ. ເຮົາມາເບິ່ງນິຍາມຂອງຫຼັກການເນາະ. ຫຼັກການແມ່ນການວາງແຜນທີ່ສົມບູນ ແລະ ຄົບຖ້ວນ ທີ່ກ່ຽວຂ້ອງກັບຜົນປະໂຫຍດຂອງຍຸດທະສາດ ຕໍ່ກັບຄວາມທ້າທາຍຂອງສະພາບແວດລ້ອມ, ເຊິ່ງມັນຖືກອອກແບບມາເພື່ອຮັບປະກັນວ່າສາມາດບັນລຸຈຸດປະສົງ ຫຼື ເປົ້າໝາຍທີ່ເຮົາຕັ້ງໄວ້ຫັ້ນໄດ້. ທີສອງເນາະ, ຫຼັກການແມ່ນພື້ນຖານຂອງການວາງຈຸດປະສົງ ແລະ ເປົ້າໝາຍໄລຍະຍາວຂອງທຸລະກິດເນາະ ຫຼື ຍຸດທະສາດໃດໜຶ່ງ ແລະ ການຍອມຮັບເອົາຫຼັກສູດການປະຕິບັດ ແລະ ການຈັດສັນຊັບພະຍາກອນທີ່ຈຳເປັນສຳລັບການປະຕິບັດ ເພື່ອບັນລຸຈຸດປະສົງ ແລະ ເປົ້າໝາຍທີ່ກຳນົດໄວ້. ສຳລັບນິຍາມຂອງການສຶກສາເນາະ, ໂນແມນໄດ້ອະທິບາຍວ່າ education ຫຼື ການສຶກສານີ້ແມ່ນມາຈາກສັບພາສາລາຕິນເນາະ, ເຊິ່ງມີຄວາມໝາຍດັ່ງນີ້ເນາະ, educere, educare and educatum ເຊິ່ງມີຄວາມໝາຍວ່າ to learn, to know, to reach out. ມາເບິ່ງໃນໂລແມງທີສອງເນາະ, ເວົ້າເລື່ອງຫຼັກການສຶກສາສາດຢູ່ໃນ ສປປ ລາວເນາະ. ກັບຫຼັກການສຶກສານີ້ເນາະ ໃນລາວເຮົາຈະປະກອບດ້ວຍເຈັດຫຼັກການໃຫຍ່ ຄືເນາະ, ຫຼັກການທີໜຶ່ງ ຮັບປະກັນການສຶກສາຂອງພັກ ກໍຄືປະຕິບັດຕາມຍຸດທະສາດຂອງກະຊວງສຶກສາທິການ ຫຼືວ່າຂອງພັກ ແລະ ລັດໄດ້ວາງອອກມາຫັ້ນເນາະ. ອັນທີສອງແມ່ນຫຼັກການສຶກສາຕ້ອງຕິດພັນກັບການອອກແຮງງານ ແລະ ການພົວພັນສັງຄົມນີ້ເນາະ. ການສຶກສານີ້ມັນບໍ່ສະເພາະແຕ່ວ່າຊິສຶກສາໃນໂຮງຮຽນເນາະ, ມັນຈະຕ້ອງໄດ້ມີການພົວພັນທາງສັງຄົມພາຍນອກເນາະ, ເພິ່ນຈຶ່ງເອີ້ນວ່າການສຶກສາ. ຫຼັກການທີສາມເນາະ ເວົ້າເລື່ອງການສຶກສາຢູ່ໃນຂະບວນການສ່ວນລວມເນາະ. ອັນທີສີ່ແມ່ນເວົ້າເລື່ອງການສຶກສາຕ້ອງມີການນັບຖືນັກຮຽນ ແລະ ວາງຄາດໝາຍສູງສຸດຕໍ່ນັກຮຽນ. ສຳລັບຫຼັກການທີຫ້າ ທີຫົກ ທີເຈັດ ແມ່ນຈະມອບໃຫ້ບົວໄລເນາະ ວັນທອງ ເປັນຜູ້ນຳສະເໜີຕໍ່. ອະທິບາຍບໍ່ ຫຼືວ່າຕາມນີ້ແມ່ນແລ້ວ? ຕ້ອງອະທິບາຍແນວໃດ? ໂດຍເນາະ ນ້ອງເອງກໍຈະມານຳສະເໜີຕໍ່ ນຳຊື່ແດ່ ບອກຊື່ບໍ່? ແລະ ນ້ອງເອງກໍຊື່ວ່ານາງ ບົວລະວັນທອງເນາະ, ແມ່ນຈະມານຳສະເໜີຕໍ່ໃນຫຼັກການສຶກສາສາດ ໃນຫຼັກການທີຫ້າ ທີຫົກ ແລະ ທີເຈັດ. ສ່ວນຫຼັກການສຶກສາທີຫ້ານີ້ຄືສົ່ງເສີມດ້ານດີ ແລະ ດັດແປງດ້ານອ່ອນ. ອະທິບາຍຢູ່ບໍ່? ບໍ່ຢາກເນາະ. ຫຼັກການທີຫົກກໍຄື ການສຶກສາສົມທົບລະຫວ່າງໂຮງຮຽນ, ຄອບຄົວ ແລະ ສັງຄົມ. ສ່ວນຫຼັກການທີເຈັດກໍຄື ສຶກສາຕ້ອງອີງໃສ່ຈຸດພິເສດຂອງນັກຮຽນ. ໂອເຄ. ມາເຂົ້າຕໍ່ຂໍ້ຕໍ່ໄປ ຄືລະບົບການສຶກສາ ແລະ ວິຊາຊີບໃນລາວ. ລະບົບການສຶກສາວິຊາຊີບຂອງລາວກໍຄື ຊັ້ນປະຖົມແມ່ນຈະໃຊ້ເວລາຢູ່ 5 ປີ ເຊິ່ງຢູ່ໃນເກນອາຍຸ 6 ຫາ 10 ປີ ແລະ ມັດທະຍົມປາຍ ມັດທະຍົມຕົ້ນ ສ່ວນມັດທະຍົມຕົ້ນແມ່ນຈະໃຊ້ເວລາຢູ່ 4 ປີ, ເກນອາຍຸກໍຄື 11 ຫາ 14 ປີ. ສ່ວນມັດທະຍົມປາຍກໍຄືຈະໃຊ້ເວລາຢູ່ 3 ປີ, ເກນອາຍຸກໍຄື 15 ຫາ 17 ປີ. ລະດັບມະຫາວິທະຍາໄລກໍຄືໃຊ້ເວລາຢູ່ 5 ປີ, ສ່ວນໃນເກນອາຍຸກໍ 5 ປີ. ສ່ວນລະດັບມະຫາວິທະຍາໄລກໍຄືຈະໃຊ້ເວລາຢູ່ 4 ປີ, ເຊິ່ງເກນອາຍຸແມ່ນຈະຢູ່ໃນລະຫວ່າງ 18 ຫາ 20 ປີ. ລະດັບວິຊາຊີບວິທະຍາໄລ ແມ່ນວິທະຍາໄລຊັ້ນສູງ ແມ່ນຈະໃຊ້ເວລາຢູ່ 3 ປີ ແລະ ຊັ້ນກາງຈະໃຊ້ເວລາຢູ່ 2 ປີ. ມາຮອດນີ້ ກຸ່ມຂອງເຮົາກໍແມ່ນໄດ້ນຳສະເໜີສິ້ນສຸດລົງແລ້ວເນາະ. ກໍຈະຂໍຂອບໃຈທັງອາຈານ ແລະ ໝູ່ເພື່ອນທຸກຄົນ. ເກັບໃໝ່ເດີ.